ທາບທາມບຸກຄະລາກອນຄະນະບໍລິຫານງານອົງການຈັດຕັ້ງມະຫາຊົນຂັ້ນແຂວງຮອບທີ 1. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 16 ມິຖຸນາ 2025 ນີ້ ນະທີ່ສະໂມສອນເມືອງບຸນເໜືອ ແຂວງຜົ້ງສາລີ. ສະຫະພັນແມ່ຍິງແຂວງຈັດກອງປະຊຸມທາບທາມບຸກຄະລາກອນຄະນະບໍລິຫານງານອົງການຈັດຕັ້ງມະຫາຊົນຂັ້ນແຂວງຮອບທີ 2 ໂດຍການເປັນປະທານຂອງສະຫາຍ ສັນຕິ ແກ້ວຍະສານ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີສະຫາຍ ນາງ ຄຳມາລາ ສຸວົງ ປະທານຄະນະບໍລິຫານງານສະຫະພັນແມ່ຍິງແຂວງຜົ້ງສາລີ, ມີບັນດາຄະນະຮັບຜິດຊອບຂັ້ນແຂວງ, ບັນດາຄະນະບໍລິຫານງານສະຫະພັນແມ່ຍິງຂັ້ນແຂວງ, ຂັ້ນເມືອງເຂົ້າຮ່ວມ. ກອງປະຊຸມ ສະຫາຍ ນາງ ວຽງສະໄໝ ແກ້ວວິໄລ ຮອງປະທານສະຫະພັນແມ່ຍິງແຂວງ ຜ່ານຮ່າງລາຍງານການເມືອງ ແລະ ຜ່ານຕີລາຄາການຈັດຕັ້ງປະຕິບັດແຜນພັດທະນາແມ່ຍິງແຂວງຄັ້ງທີ 10 ໄລຍະ 5 ປີ 2011 ຫາ 2025, ຜ່ານຮ່າງແຜນພັດທະນາແມ່ຍິງແຂວງ 5 ປີ ຄັ້ງທີ 11 2026 ຫາ 2030. ຈາກນັ້ນ ສະຫາຍ ນາງ ຄຳມາລາ ສຸວົງ ປະທານຄະນະບໍລິຫານງານສະຫະພັນແມ່ຍິງແຂວງຜົ້ງສາລີ ຜ່ານຮ່າງບົດສຳຫຼວດການນຳພາລວມ ໂດຍປະຕິບັດຕາມກົດລະບຽບຂອງສະຫະພັນແມ່ຍິງລາວ ສະໄໝທີ 8 ທີ່ໄດ້ກຳນົດໃນໝວດທີ 5 ມາດຕາ 24 ວ່າດ້ວຍສິດ ແລະ ໜ້າທີ່ຂອງຄະນະບໍລິຫານງານສະຫະພັນແມ່ຍິງແຂວງ ໄລຍະ 5 ປີຜ່ານມາ. ຄະນະບໍລິຫານງານສະຫະພັນແມ່ຍິງແຂວງໄດ້ເອົາໃຈໃສ່ນຳພາຊີ້ນຳເຄື່ອນໄຫວວຽກງານແມ່ຍິງ ຕາມພາລະບົດບາດ, ສິດ ແລະ ໜ້າທີ່ດ້ວຍຄວາມຮັບຜິດຊອບສູງ, ເຊິ່ງຜ່ານການນຳພາຊີ້ນຳຈັດຕັ້ງປະຕິບັດໃນຂະບວນການຕົວຈິງ ສາມາດຕີລາຄາໄດ້ດ້ານດີ, ຜົນງານ, ດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້. ເຊິ່ງຄະນະບໍລິຫານງານສະຫະພັນແມ່ຍິງແຂວງ ໄດ້ຮັບການເລືອກຕັ້ງຈາກກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງຄັ້ງທີ 10 ມີທັງໝົດ 29 ສະຫາຍ. ໃນນີ້ປະຈຳການຢູ່ສະຫະພັນແມ່ຍິງແຂວງຫ້າສະຫາຍ, ປະຈຳຢູ່ບັນດາພະແນກການອົງການອ້ອມຂ້າງແຂວງ 17 ສະຫາຍ ແລະ ບັນດາເມືອງເຈັດສະຫາຍ. ຄະນະບໍລິຫານງານອອກພັກຜ່ອນບຳນານສາມສະຫາຍ, ບຳເໜັດໜຶ່ງສະຫາຍ, ຍົກຍ້າຍໄປຢູ່ຂະແໜງການອື່ນໜຶ່ງສະຫາຍ, ເສຍຊີວິດໜຶ່ງສະຫາຍ ແລະ ເພື່ອທົດແທນຄະນະບໍລິຫານງານທີ່ຍົກຍ້າຍໄປຢູ່ຂະແໜງການອື່ນ ໄດ້ສະເໜີບົ່ງຕົວແຕ່ງຕັ້ງເພີ່ມໜຶ່ງສະຫາຍ, ມີໜ້າຕົວຈິງ 23 ສະຫາຍ ແລະ ຜູ້ເຂົ້າຮ່ວມກອງປະຊຸມປະກອບຄຳຄິດຄຳເຫັນຢ່າງກົງໄປກົງມາ. ຈາກນັ້ນ ສະຫາຍ ສັນຕິ ແກ້ວຍະສານ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ມີຄຳເຫັນເນັ້ນໜັກຕໍ່ກອງປະຊຸມ. ຈາກນັ້ນ ອະນຸກຳມະການບຸກຄະລາກອນ ຜ່ານມາດຖານເງື່ອນໄຂ ແລະ ແນະນຳວິທີປ່ອນບັດທາບທາມບຸກຄະລາກອນຮອບທີ 2 ຕາມລຳດັບ.